ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນອອກໄປເບິ່ງນານຳກັນເດີ້. ຕັ້ງແຕ່ດຳນາມາແລ້ວເນາະ, ອອກນາເທື່ອນີ້ເປັນເທື່ອທີສອງເນາະ. ມື້ນີ້ກະເລີຍມີໂອກາດ ກະເລີຍຕິດລົດອອກນາໄປນຳພໍ່ກັບແມ່ເພິ່ນເລີຍເນາະ, ເພາະວ່າພໍ່ກັບແມ່ເພິ່ນກະພໍດີຊິໄປຈອບເບິ່ງນາເລີຍເນາະ, ເພາະວ່າເພິ່ນກະບໍ່ໄດ້ອອກໄປດົນແລ້ວ. ເຮົາມາຮອດນາເຮົາແລ້ວເນາະ, ກະຈະເຕັມໄປດ້ວຍໜອງສະ ແລ້ວກະກໍໜໍ່ໄມ້ເນາະ, ແລ້ວກະມີກົກເຂົ້າໃບຂຽວເຕັມທົ່ງນາໄປເລີຍທຸກຄົນ. ບອກເລີຍວ່າເຢັນສະບາຍແຮງເນາະ, ມີສຽງນົກ ສຽງແມງໄມ້ ອີ່ຫຍັງຕ່າງໆເລີຍເນາະທຸກຄົນ. ເຮົາກະໄດ້ລໍອັດຄລິບເນາະ, ເພາະມື້ນີ້ມັນບໍ່ມີແດດ ແລ້ວກະບັນຍາກາດກະຄືດີແຮງເນາະ, ເໝາະແກ່ການເຮັດວຽກ ການເຮັດນັ້ນເຮັດນີ້ໃນທີ່ແຈ້ງໆເລີຍເນາະ, ເພາະມັນບໍ່ມີແດດເລີຍເນາະ. ແລ້ວພໍ່ເພິ່ນກະໄດ້ລົງໄປຫາຂວ້າງແຫເອົາກົບ, ກະໄດ້ກົບຂຶ້ນມາສີ່ຕົວນະຈະ, ກະໄດ້ກິນປົນແລງເລີຍ. ແລ້ວແມ່ເພິ່ນກະເລາະເກືອໄກ່ ເລາະເກືອເປັດເນາະ, ເລາະຮ້ອງຫາໄກ່, ແຕ່ວ່າໄກ່ກະບໍ່ຄົບນະ ເພາະວ່າບໍ່ໄດ້ອອກໄປນາດົນ ກະເລີຍມັນໜ້າຈະເສຍຫັ້ນແຫຼະ. ນີ້ເລີຍເນາະ, ດຽວຈະມາໃຫ້ເບິ່ງທຳມະຊາດອ້ອມໆນາເຮົານະ ວ່າມີອີ່ຫຍັງແດ່ນະ. ຈາກທີ່ເລາະອັດຄລິບແລ້ວໆເນາະ, ກະມາກ່ຽວຫຍ້າເມືອໃຫ້ງົວຢູ່ບ້ານເນາະ, ເພາະວ່າແມ່ເພິ່ນຈະອອນຫຍ້ານະ, ຫຍ້າຕາມຄັນນາຄັນໜອງຄືຫຼາຍແຮງເນາະ. ກະກ່ຽວຫຍ້າກັບແມ່ພໍດີໄດ້ສີ່ກະສອບເລີຍເນາະ, ເອົາໄປກິນຈຸກໆເລີຍຈ້າ ງົວຢູ່ບ້ານເນາະ, ຫຼືວ່າຊິໃຫ້ຄົນເບິ່ງກິນກະໄດ້ເນາະ. ຫຍ້າອາຫານ ກ່ຽວຫຍ້າກະໃຊ້ເວລາດົນເຕີບ ເພາະມັນຈະມີຫຍ້າທີ່ເປັນຄົມແຮງເລີຍເນາະ, ປົນກັບຫຍ້າພວກນີ້ລະຈະເຮັດໃຫ້ຫຼ້າຊ້າແດ່, ກ່ຽວກະບໍ່ເຂົ້າແດ່ເນາະ. ພໍເລາະມາທາງນີ້ແລ້ວ ຫຍ້າຄືຫຼາຍແຮງເນາະ, ຢາກຈະເອົາງົວມາຫຼາຍນະ ແຕ່ມັນໄກແຮງເນາະ. ແລະແລ້ວນີ້ຈ້າ ແມ່ເພິ່ນກະຖືກກ່ຽວບາດມືໄປໜຶ່ງກຣຸບຄ່ະ. ແຕ່ວ່າອັນນີ້ຄືມັນຢາກຈະອຶດແລ້ວເນາະ. ຫຼັງຈາກທີ່ເຮົາກ່ຽວໄດ້ທັງສີ່ກະສອບແລ້ວ ເຮົາກະຈະຂົນໄປໄວ້ໃນຄັນໜອງເນາະ, ເພາະວ່າເວລາເມືອນະ ພໍ່ຈະໄດ້ຂັບລົດໄຖ ແລ້ວກະຈະໄດ້ຂົນຂຶ້ນລົດໄວ້ເລີຍເນາະ. ບັນຍາກາດມື້ນີ້ນະດີແຮງເນາະທຸກຄົນ, ເບິ່ງແດ່ ທ້ອງຟ້າກະຄືງາມແຮງເນາະ, ໂງ່ນເມກຫຼາຍ ແດດນີ້ບໍ່ແຮງບໍ່ຈ້າປານໃດເລີຍເນາະ. ອັນນີ້ກະເປັນເວລາປະມານ 12 ໂມງນີ້ແຫຼະເນາະ. ຫຼັງຈາກທີ່ເຮົາເຮັດວຽກອີ່ຫຍັງແລ້ວລຽບຮ້ອຍແລ້ວ ຂ້ອຍກະມາເລາະຫາເກັບຜັກສະແຫງ່ງເນາະ ແລ້ວກະຜັກແວ່ນ ເພື່ອຈະເອົາເມືອແກງໜໍ່ໄມ້ກິນເຂົ້າທ່ຽງຢູ່ເຮືອນເນາະ. ຂາເມືອກະຈະອຸໆໜ້ອຍໜຶ່ງນະຈະ, ມີຟືນແລ້ວກະມີຫຍ້າເນາະ. ຄຸນແມ່ກະເມື່ອຍເຕີບນະ ຍິ້ມແຊ້ງໃສ່ກ້ອງ. ຂາກັບປະມານ 12 ໂມງນີ້ແຫຼະເນາະ, ພໍດີເມືອກິນເຂົ້າທ່ຽງຢູ່ເຮືອນເລີຍເນາະ. ຂາເມືອເຮົາກະໄດ້ເລາະຖ່າຍເອົາຜັກຂະເມັກພ້ອມ ເພາະວ່າສະອອນຫຼາຍແຮງທຸກຄົນ. ບ້ານທຸກຄົນຮ້ອງຜັກອີ່ຫຍັງແບບນີ້ນະ? ຍາມນີ້ນະຄືກຳລັງປົ່ງດີແຮງ, ໃບກຳລັງອ່ອນ ພໍດີກິນ ພໍດີເປັນຕາແຊບເນາະ. ກິນກັບລາບນີ້ກະຄືອະລ່ອຍມາກນະຈະ. ເບິ່ງແດ່ ປອດ ເບິ່ງແດ່ ຫຼາຍແຮງເນາະ. ແລະເຮົາກະໄດ້ລົງໄປເກັບເອົາແດ່ໜ້ອຍໜຶ່ງເນາະ, ແຕ່ວ່າບໍ່ໄດ້ເອົາຫຼາຍປານໃດເນາະ, ເອົາເມືອກິນກັບລາບເນາະ. ຈົບແລ້ວຈ້າ ບາຍບາຍ.